ກໍສະບາຍດີພີ່ນ້ອງປ້ອງປາຍທຸກຄູ່ທຸກຄົນທີ່ກຳລັງຮັບຊົມໃນຕອນນີ້ເນາະ. ສຳລັບຄລິບນີ້ເຮົາຈະມາຮູ້ຈັກນັກຊົກລາວເນາະ ຫຼືວ່ານັກມວຍລະ ສປປ ລາວເຮົາ ທີ່ເຄີຍ ຫຼືວ່າໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບ. ສຳລັບລາຍການວັນແຊມປຽນຊິບ ຫຼື ສະໜາມມວຍວັນລຸມພິນີ ໂຮງມວຍນີ້ແມ່ນຕັ້ງຢູ່ລາຊະອານາຈັກໄທເນາະ ຫຼືວ່າປະເທດໄທ. ຄຳວ່າວັນແຊມປຽນຊິບນີ້ຖືເປັນລາຍການທີ່ໃຫຍ່. ກ່ອນທີ່ໄດ້ຂຶ້ນຊົກລາຍການນີ້ ຕ້ອງມີຜົນງານທີ່ດີມາກ່ອນ. ສຳລັບລາຍການນີ້ ນັກຊົກໃນທົ່ວທຸກມຸມໂລກມີຄວາມສົນໃຈເປັນຢ່າງຍິ່ງ ແລະ ເປັນທີ່ໜ້າສົນໃຈໄປກວ່ານັ້ນ ສຳລັບຄົນລາວກໍຄື ມີນັກມວຍຈາກ ສປປ ລາວເຮົາໄດ້ຮັບໂອກາດຂຶ້ນໂຊສີມືໃນລາຍການນີ້. ຖືວ່າເປັນຄວາມພາກພູມໃຈສຳລັບແຟນໆມວຍລາວທຸກຄົນເນາະ ແລະ ເຮົາມາຮູ້ຈັກນັກມວຍລາວທີ່ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບ ມີດັ່ງນີ້. ຄືຂ້າພະເຈົ້າຈະຈັດອັນດັບຈາກໜ້ອຍໄປຫາຫຼາຍເນາະ. ໝາຍຄວາມວ່າຜູ້ທີ່ໄດ້ຊົກໜ້ອຍໄປຫາຜູ້ທີ່ໄດ້ຊົກຫຼາຍ. ແລ້ວເຮົາມາເລີ່ມລາຍທີໜຶ່ງກັນເລີຍ. ລາຍທີໜຶ່ງກໍຄື ເພັດກຽດຕິສັກ ອ.ແສນສຶກ ສ່ວນສູງ 5.3 ຟຸດ ຫຼື 160 ຊັງຕີແມັດ, ອາຍຸ 24 ປີ, ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບໜຶ່ງຄັ້ງ ແພ້ເນາະ. ລາຍທີສອງ ສອນໄຊ ລາວລ້ານຊ້າງ ນ້ຳໜັກ 127 ປອນ ຫຼື 57.6 ກິໂລກຣາມ, ສ່ວນສູງ 5.5 ຟຸດ ຫຼື 165 ຊັງຕີແມັດເນາະ, ອາຍຸ 24 ປີ. ສະຖິຕິໃນລາຍການວັນໄດ້ຮັບໂອກາດຂຶ້ນຊົກໜຶ່ງຄັ້ງ. ລາຍທີສາມ ມອນ ຍອດທະໄຊ ສ່ວນສູງ 5.4 ຟຸດ ຫຼື 162 ຊັງຕີແມັດ, ອາຍຸ 20 ປີ, ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບໜຶ່ງຄັ້ງ ແພ້. ຕໍ່ໄປລາຍທີສີ່ ວິລະຊົນ ພີເຄ ແສນໄຊ ນ້ຳໜັກ 149.5 ປອນ ຫຼື 67.8 ກິໂລກຣາມ, ສ່ວນສູງ 5.11 ຟຸດ ຫຼື 180 ຊັງຕີແມັດ, ອາຍຸ 25 ປີ, ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບໜຶ່ງຄັ້ງນະ ແພ້. ຕໍ່ໄປລາຍທີຫ້າ ນ້ອງໂອ ລາວລ້ານຊ້າງ ສ່ວນສູງ 5.7 ຟຸດ ຫຼື 170 ຊັງຕີແມັດ, ອາຍຸ 34 ປີ, ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບສອງຄັ້ງ, ຊະນະໜຶ່ງ ແພ້ໜຶ່ງ. ຕໍ່ໄປລາຍທີຫົກ ນ້ອງເບຍ ລາວລ້ານຊ້າງ ສ່ວນສູງ 5.2 ຟຸດ ຫຼື 157 ຊັງຕີແມັດ, ອາຍຸ 27 ປີ, ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບສອງຄັ້ງ, ຊະນະໜຶ່ງ ແພ້ໜຶ່ງ. ຕໍ່ໄປລາຍທີເຈັດ ເມືອງລາວ ກຽດ ທຸງຍົດ ນ້ຳໜັກ 128.1 ປອນ ຫຼື 58.1 ກິໂລກຣາມ, ສ່ວນສູງ 5.5 ຟຸດ ຫຼື 165 ຊັງຕີແມັດ, ອາຍຸ 30 ປີ, ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບ ສອງຄັ້ງ ແພ້ໜຶ່ງ ຊະນະໜຶ່ງ. ລາຍຕໍ່ໄປເນາະ ກອງໂພໄຊ ລາວລ້ານຊ້າງ ສ່ວນສູງ 5.6 ຟຸດ ຫຼື 168 ຊັງຕີແມັດ ອາຍຸ 21 ປີ ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບ ສາມຄັ້ງ ແພ້ທັງສາມຄັ້ງເລີຍ. ຕໍ່ໄປລາຍທີເກົ້າ ສອງແຜ່ນດິນ ຊໍແກ້ວວິເສດ ນ້ຳໜັກ 124.3 ປອນ ຫຼື 56.4 ກິໂລກຣາມ ສ່ວນສູງ 5.7 ຟຸດ ຫຼື 169 ຊັງຕີແມັດ ອາຍຸ 19 ປີ. ສະຖິຕິໃນລາຍການວັນແຊມປຽນຊິບ ໄດ້ຮັບໂອກາດຂຶ້ນຊົກຫ້າຄັ້ງ ຊະນະສອງ ແພ້ສາມເນາະ. ຕໍ່ໄປລາຍທີ 11 ລຳນ້ຳໂຂງ BS ມວຍໄທ ນ້ຳໜັກ 134.9 ປອນ ຫຼື 61.2 ກິໂລກຣາມ ສ່ວນສູງ 5.6 ຟຸດ ຫຼື 167 ຊັງຕີແມັດນະ ອາຍຸ 25 ປີ. ສະຖິຕິໃນລາຍການວັນແຊມປຽນຊິບ ໄດ້ຮັບໂອກາດຂຶ້ນຊົກທັງໝົດຫົກຄັ້ງເນາະ ຊະນະສາມ ແລະກໍແພ້ອີກສາມ. ແລະລາຍສຸດທ້າຍເນາະ ລາຍທີ 11 ເພັດນ້ຳໂຂງ ຊໍມະນີໂຄດ ນ້ຳໜັກ 121.3 ປອນ ຫຼື 55 ກິໂລກຣາມ ສ່ວນສູງ 5.7 ຟຸດ ຫຼື 170 ຊັງຕີແມັດເນາະ ອາຍຸ 22 ປີ. ສຳລັບເພັດນ້ຳໂຂງ ຊໍມະນີໂຄດ ຖືເປັນນັກຊົກລາວຄົນທຳອິດເນາະ ທີ່ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບຫຼາຍທີ່ສຸດ ຄືໄດ້ຮັບໂອກາດທັງໝົດເກົ້າຄັ້ງເນາະ ແລະສາມາດສ້າງຜົນງານໄດ້ດີຫຼາຍເນາະ ຊະນະຫ້າຄັ້ງ ແລະກໍແພ້ສີ່ຄັ້ງເນາະ. ແລະລາຍທີ 12 ເນາະ ເປັນລາຍພິເສດເລີຍ ກໍຄືອະນຸລັກ ເວີເລັກເນາະ ເປັນລູກສອດລາວຝຣັ່ງ. ສຳລັບອະນຸລັກ ເວີເລັກ ມີນ້ຳໜັກ 123.2 ປອນເນາະ ຫຼື 55.9 ກິໂລກຣາມ ສ່ວນສູງ 5.9 ຟຸດເນາະ ຫຼື 175 ຊັງຕີແມັດເນາະ ອາຍຸ 17 ປີ ໄດ້ຮັບໂອກາດຂຶ້ນຊົກໃນລາຍການວັນແຊມປຽນຊິບເວລານີ້ໜຶ່ງຄັ້ງເນາະ ແລະສາມາດສ້າງຜົນງານໄດ້ດີເນາະ ຊະນະຄະແນນ. ສະຫຼຸບຄື ນັກມວຍຈາກລາວເຮົາໃນເວທີວັນແຊມປຽນຊິບເວລານີ້ມີ 12 ລາຍເນາະ ຖືວ່ານ້ອຍ ແຕ່ກໍບໍ່ເປັນຫຍັງ ອະນາຄົດອັນໃກ້ນີ້ອາດມີຫຼາຍກວ່ານີ້ແນ່ນອນ. ຖ້າເບິ່ງ ຖ້າລຸ້ນ ຖ້າເຊຍນຳກັນ ລາຍຕໍ່ໄປຈະແມ່ນໃຜເນາະ. ຮູ້ຂ່າວມື້ໃດ ຂ້າພະເຈົ້າຈະອັບເດດໃຫ້ທ່ານຜູ້ຊົມໄດ້ຮັບໄດ້ຮູ້ໄປນຳກັນນະ. ສຸດທ້າຍນີ້ກະບໍ່ມີຫຍັງຫຼາຍເນາະ. ຖ້າໃຜມັກຄລິບນີ້ກະຢ່າລືມກົດໄລ ກົດແຊເນາະ ແລະ ກົດຕິດຕາມນຳເດີ. ຂໍຂອບໃຈ.